ມາພີ່ນ້ອງ ກາບສຸກສຳບາຍດີ ຢູ່ເຮືອນຄືເກົ່າພີ່ນ້ອງ. ມື້ນີ້ກໍ ຫຼັງຈາກບໍ່ໄດ້ຄລິບຫຼາຍມື້ ບໍ່ຮູ້ຊິຖ່າຍຫຍັງພີ່ນ້ອງເອີຍ. ມື້ນີ້ເຮົາກໍຊື້ຫອຍແຄງມາເນາະ 3 ກິໂລພີ່ນ້ອງເອີຍ. ລວກກ່ອນພີ່ນ້ອງ ໝໍ້ກໍບໍ່ໃຫຍ່ປານໃດເນາະ ເພາະວ່າໝໍ້ນ້ອຍນະພີ່ນ້ອງ. ດຽວກໍຄ່ອຍລວກເອົາເນາະ 3 ກິໂລພີ່ນ້ອງ. ອັນນີ້ໂລກໍບໍ່ໄດ້ແພງດອກພີ່ນ້ອງ ໂລໜຶ່ງ 35,000 ກີບເນາະ ກໍປະມານ 45 ບາດບໍ ປະມານນີ້ແຫຼະ. ຖືກອີ່ຫຼີ ແຕ່ວ່າບໍ່ຮູ້ວ່າຫອຍແຄງຫຍັງເນາະພີ່ນ້ອງ. ຫອຍແຄງອາດຊິເປັນທາງຫວຽດນາມພຸ້ນແຫຼະ ຫອຍແຄງໝູ ຫອຍແຄງຫຍັງພີ່ນ້ອງ. ໂລຄືຖືກແທ້ ແຕ່ວ່າບາງໜ່ວຍ ໜ່ວຍນ້ອຍໆນະ 180,000 ເນາະ ອັນນີ້ 35. ສ່ວນສະພອນກໍຢູ່ໃນເດີພີ່ນ້ອງເດີ. ຜ່ານງານວັນເກີດເພິ່ນມາສອງມື້ແລ້ວເນາະ ມື້ໜຶ່ງສອງມື້ແລ້ວ. ເພິ່ນກໍໄປເຮັດຜົມມາໃໝ່ເນາະ ຜົມສັ້ນ. ລວກພີ່ນ້ອງເອີຍ ເຮົາລວກເອົາເດີພີ່ນ້ອງ. ຕັກໜ້ອຍໜຶ່ງ ຕັກຂຶ້ນເລີຍເດ້ນີ້. ໂອ້ ໂອ້ຍ ໝໍ້ມັນນ້ອຍພີ່ນ້ອງ ໝໍ້ໃຫຍ່ພັດໃສ່ນ້ຳເຂົ້າປຸ້ນຢູ່ເນາະ. ໝໍ້ໃຫຍ່ພັດຄານ້ຳເຂົ້າປຸ້ນຢູ່ ເຮັດນ້ຳເຂົ້າປຸ້ນ. ດຽວເຮົາລອງເບິ່ງກ່ອນວ່າສ່ຳນີ້ມັນພໍດີບໍ່ເນາະ. ຄັນພໍດີແລ້ວເຮົາກໍຈັ່ງອັນນັ້ນ. ອັນນີ້ຊີຟູດເດີ ອັນນີ້ຕຳເອງເດີພີ່ນ້ອງ. ແຈ່ວ ລອງເບິ່ງຕົວລວກອັນນີ້ກ່ອນວ່າມັນສຸກໂພດບໍ່ຈັກ ຫຼືວ່າຈັ່ງໃດ. ບໍ່ຢາກງາມປານໃດເນາະ. ແຍະ ມັນບໍ່ແມ່ນ ຈັກ ກໍງົງຄືກັນ ຫອຍແຄງຄືຖືກແທ້. ຫອຍແຄງຫຍັງແບບມັນລຸ້ນນີ້ນະພີ່ນ້ອງ. ເບິ່ງກ່ອນ. ພໍດີແຫຼະ ບໍ່ລວກລະຢາກຈັ່ງລວກເອົາພີ່ນ້ອງເອີຍ ເພາະວ່າຢ້ານເຮົາກິນບໍ່ເບິດ. ຍັງກໍໃສ່ສັກເຄື່ອງຢູ່. ເອີຍ ເອົາມານັ່ງນຳຜົວໜ່ອຍໄວ້ ເຈົ້າບໍ່ກິນບໍ່ນີ້ ຮະ? ເຄື່ອງນະພີ່ນ້ອງເອີຍ ສີ່ຫ້າເຂ່ງ ຜູ້ໃຫ້ສະເພາະສັກຜູ້ດຽວພີ່ນ້ອງ. ບໍ່ຕົນຜົວຈັກດິນເນາະ. ມັນບໍ່ໄດ້ຕຸ້ຍເດີພີ່ນ້ອງ ມັນຈ່ອຍ ກະສົມກັບລາຄາມັນຢູ່ ລາຄາ 35,000. ເພິ່ນເອົາມາຈີ່ເລີຍ ຊີ້ນເພິ່ນ ເອົາມາຈີ່ແຫຼະ. ມັນມີຈັກສາຍພັນພີ່ນ້ອງ ຫອຍແຄງນະ. ອັນນີ້ລາຄາຖືກເນາະ. ອັນນີ້ມີຂົນເດີພີ່ນ້ອງ 35 ກໍປະມານ 40 ນີ້ແຫຼະ 40 ບາດ 45 ບາດ. ເຂົ້າຊິກະແດງ ກະໂຕໃຫຍ່ ແຕ່ວ່າໜ່ວຍມັນໃຫຍ່ ແຕ່ວ່າໂຕມັນຈ່ອຍ. ມັນເປັນໂຕມີຂົນພີ່ນ້ອງ ແບບຫອຍແຄງມີຂົນເນາະ. ລອງເບິ່ງນ້ຳຈິ້ມໂຕນີ້ກ່ອນ ຊີຟູດເນາະ ຫວານໂພດ ບໍ່ມັກພີ່ນ້ອງ. ຫວານແລ້ວກໍກິ່ນກະທຽມແຮງ. ອັນນີ້ຂ້ອຍ ອັນບ່າວແມັກຕຳຜັດ ບ່າວແມັກບໍ່ໄດ້ໃສ່ກະທຽມເດີພີ່ນ້ອງ ໃສ່ຂີງເອົາເນາະ ກິນຂີງນີ້ກໍແຊບແຫຼະ. ລວກບໍ່ຫຼາຍປານໃດພີ່ນ້ອງເອີຍ ຢ້ານກິນບໍ່ເບິດແດ່. ຊວນເມຍເອົາມາກິນ ເມຍກໍບໍ່ກິນເນາະ ເພິ່ນກິນແຕ່ກຸ້ງ ເພິ່ນບໍ່ກິນອັນຫອຍແຄງ. ເມຍບ່າວແມັກບໍ່ກິນຫອຍແຄງນະພີ່ນ້ອງ ປາໝຶກກໍບໍ່ກິນນະ ກິນແຕ່ກຸ້ງ. ກຸ້ງນີ້ຂອງມັກເພິ່ນເລີຍເນາະ ມີແບບ 5 ໂລກໍກິນເບິດ 5 ໂລ ກິນເກັ່ງອີ່ຫຼີ. ຢາກໂຕໃຫຍ່ໆນະພີ່ນ້ອງ ມັນຈັ່ງກິນເຕັມປາກເຕັມຄຳແດ່. ແບບຄຳດຽວເຕັມປາກເລີຍເນາະ. ມັນຢາກລວກສຸກແດ່ແຫຼະພີ່ນ້ອງ ເພາະວ່າມັນບໍ່ມີເລືອດ ຫຼືວ່າຫອຍແຄງນີ້ບໍ່ມີເລືອດບໍ່? ເຂົາບອກວ່າເອົາມາແຕ່ອັນນັ້ນເນາະ ເອົາມາແຕ່ຫວຽດນາມຊີ້ເນາະ. ປາໂຕ ມາເບິ່ງດູ ຕັດຜົມໃໝ່ຫາ ມາເບິ່ງດູ ມາໃຫ້ FC ເບິ່ງດູ. ຕາມາເບິ່ງ ຢືນພີ້ໄວ້. ໄຫວ. ບີບນ້ຳມາໃຫ້ຂ້ອຍກິນເລີຍວະເຮີ້ຍ ເຜັດແຮງອີ່ຫຼີ. ປ້າ ສາມເຂ່ງ ສັກມື້ວານນີ້ ສາມເຂ່ງ. ເອົາໄວ້ ອັນບີບນ້ຳໃຫ້ຜົວນະ ໄວ້ໃສ່ກ່ອງອັນນັ້ນນະເດີ. ໃຊ້ກໍບໍ່ໄດ້ໂອ້ຍ. ບໍ່ສູ່ຖ່າຍຄລິບພີ່ນ້ອງເອີຍ ເພາະວ່າສາວພອນໄປຫັ້ນໄປນີ້ ໄປຫັ້ນໄປນີ້ຢູ່ ບ່າວແມັກກໍເອົາລູກຢູ່ຜູ້ດຽວເນາະ. ຈັກໜ້ອຍກໍໄປງານດອງ ຈັກໜ້ອຍກໍໄປງານສົບ. ຄືມື້ວານນີ້ກໍໄປງານສົບອັນຍ່າເພິ່ນເນາະ ແມ່ຂອງພໍ່ແຫຼະ ແມ່ຂອງພໍ່ເຖົ້າບ່າວແມັກນະ. ເພື່ອຊິໄດ້ເອົາໄປແບບ ເອົາໄປປ່າຊ້ານະ ກໍ 5 ໂມງເລີຍພີ່ນ້ອງເອີຍ ເພື່ອທີ່ເອົາໄປຈູດ. ໂອ້ ແລ້ວຕົກຊ້ຳ ໂອ້ຍ. ເປັນຫຍັງຄືຊ້າ? ຍ້ອນວ່າຍາຄູມີອົງດຽວ ໄປສອງບ່ອນນະພີ່ນ້ອງ ໄປສອງບ່ອນເນາະ. ຕ້ອງຖ້າອັນມາ ເພິ່ນມາແຕ່ອີກບ່ອນໜຶ່ງ ເພິ່ນຈັ່ງໄດ້ໄປອັນນັ້ນໃຫ້ ມັນກໍເລີຍດົນແດ່. ເຮີ້ຍ ບີບນ້ຳມາເຕັມກະຕຸກເລີຍເດີ ເຜັດແຮງອີ່ຫຼີຕອນນີ້. ຫ່ານ ເພິ່ນໃຊ້ໝູ່ຊັກເຄື່ອງໃຫ້ເດ້ຊະ ແນ່. ຊິບອກເລີຍເດີ ສາວພອນນີ້ພີ່ນ້ອງ ຊັກເຄື່ອງບໍ່ເປັນ ຊົງນົມໃຫ້ລູກກໍບໍ່ເປັນ ຂ້ອຍຢຽບ. ຂ້ອຍບໍ່ເຄີຍຮ້າຍເມຍບໍ່ແພງປານນີ້. ຂ້ອຍຮ້າຍຫຍັງຂ້ອຍກໍບອກໂລດເຮີ້ຍ. ອັນນີ້ຂ້ອຍບໍ່ຢາກຮ້າຍພຽງຂ້ອຍຢຽບ ຈານແຕກເນາະ ແມັກຍາກ ໂອ້ຍ ຕົກເສຍດາຍເດ້. ລວກນ້ຳຮ້ອນໆ ກ່ອນ ດຣາມ່າອີກແລ້ວຈັ່ງໃດກະ ເກັບກິນອີກທຳໄມ? ມາພີ້ ມາພີ້ ໃຫ້ເຂົາເຫັນໜ້າແດ່ ຕັດຜົມໃໝ່ຫະ. ໄປເອົາສີດມາອັນນີ້ມາ ນັ່ງລົງ ພໍດີແຄບໃຫ້ໜ້ານັ້ນເລີຍ. ເຮັດໜ້າປົກເດ້. ເຮີ້ຍ ປົງໃຫ້ຂ້ອຍນະ. ປົງຫຍັງ? ນີ້ປົງນີ້. ຈ້າ ອັນນີ້ບໍ່ເອົາ. ໃສ່ຖ່ານຫຼາຍໆ ນະ ຕື່ມໃໝ່ນີ້ນະ. ເພິ່ນຊິເຮັດຫຍັງກິນ? ໝໍ້ ຊິຈັກໝໍ້. ຕໍ່ແຕ່ນີ້ໄປກໍຊິພະຍາຍາມຖ່າຍໃຫ້ທຸກຄົນເຫັນຫັ້ນແຫຼະພີ່ນ້ອງ ຖ່າຍໃຫ້ທຸກຄົນລົງໃຫ້ເບິ່ງຫັ້ນແຫຼະ. ເຮົາກໍມີພາລະຫຼາຍເນາະ ລູກແດ່. ໂອ້ຍ ພາລະຫຼາຍພີ່ນ້ອງເອີຍ. ນົມຊຸມື້ນີ້ກໍເບິດໄວ ມັນໃຫຍ່ແລ້ວມັນກິນດຸພີ່ນ້ອງເອີຍ. ແພມເພີດກໍເບິດໄວ ເພາະວ່າເຮົາບໍ່ໄດ້ໃຊ້ຜ້າອ້ອມ ໃຊ້ແຕ່ແພມເພີດນະ. ຍ່ຽວໃສ່ ຍ່ຽວໃສ່ໜັກອຶກຕຶ້ງເລີຍ ເຮົາກໍຊິປ່ຽນໂລດເນາະ. ເຮົາຈະບໍ່ໄດ້ໃຊ້ຜ້າອ້ອມເລີຍເດີພີ່ນ້ອງ. ຜ້າອ້ອມກໍມີຢູ່ ແຕ່ວ່າດຽວບ່າວແມັກຊິໃຫ້ເອື້ອຍບ່າວແມັກຜ້າອ້ອມ ເພາະວ່າເອື້ອຍບ່າວແມັກກະ ເພິ່ນວ່າເພິ່ນທ້ອງຢູ່ແລ້ວເນາະ. ກິນເຜັດແຫຼະ ບອກໂລດ ຂີ້ມູກຕັນດັງພີ່ນ້ອງ ຫວັດມາໂລດ ກິນເຜັດແຫຼະ. ແຕ່ຖ້າເຊົາເຜັດແລ້ວກະເຊົາດອກ. ບໍ່ແມ່ນຫຍັງທີ່ບໍ່ໄດ້ຖ່າຍຄລິບ ມັນເມື່ອຍອະ ເມື່ອຍເອົາລູກ ແລ້ວກໍມັນເບິດໄຟໃນການຖ່າຍຄລິບ ພີ່ນ້ອງເອີຍ. ແຕ່ກໍຖ່າຍລົງເລື້ອຍໆຫັ້ນແຫຼະ ເຮົາມີພາລະຫຼາຍ. ມີຫຍັງເມຍ? ຮະ ເອົາມາໃຫ້ທຸກຄົນເບິ່ງນຳ ພີ່ນ້ອງ. ຈິຫຼໍ່ເນາະ ຈິຫຼໍ່ແຕ່ປີກາຍນີ້ເຮົາຊື້ມາແລ້ວ ເຮົາກໍໃສ່ໄວ້ ມີຈິຫຼໍ່ ແລ້ວກໍເຫັດຫຍັງເກາະ ເຫັດເຜາະ ເຫັດເຜາະພີ່ນ້ອງ ເຫັດເຜາະ ເຫັດເຜາະໜັງໃນຕູ້ນະເນາະ. ດຽວເຮົາຊິແກງໜໍ່ໄມ້ແລ້ວເຮົາຊິເອົາໃສ່ນີ້. ອັນນີ້ຈິຫຼໍ່ຈິໂປ່ມເດີພີ່ນ້ອງ. ເຈົ້າຊິຂົ້ວບໍ່ເຮີ້ຍ? ຂົ້ວແຫຼະ. ມັນຍັງບໍ່ເຂົ້າແຂງ. ແພມເພີດກໍຊື້ມາອັນໃຊ້ໄດ້ເດືອນປາຍພີ່ນ້ອງ ຊິເບິດແຫຼະ ບໍ່ເດືອນຊັ້ນບໍ່ຈັກ. ຊື້ມາສີ່ສົບ ຫົກສົບ ສົບໜຶ່ງມີ 30 ເຮີ້ຍ 60 ເດ້ເນາະ ສົບໜຶ່ງມີ 60 ພີ່ນ້ອງ ມີ 60 ອັນເນາະ ສົບໜຶ່ງນະ ແກະບໍ່ໄດ້. ຊື້ມາຫົກສົບ ໃຊ້ບໍ່ຮອດເດືອນ ຊິເບິດແຫຼະ ເປືອງແຮງອີ່ຫຼີ ເພາະວ່າເຮົາບໍ່ໄດ້ໃຊ້ຜ້າອ້ອມເດ້. ກິນເຂົ້າແລ້ວນີ້ກໍຊິຊັກເຄື່ອງໃຫ້ເມຍພີ່ນ້ອງ. ແພງລູກແພງເມຍແບບນີ້ແຫຼະ. ເບິ່ງແດ່ນີ້. ແກະອອກເນາະ. ແກະເອົາ ໃສ່ນ້ຳແລ້ວມັນຊິໝົດນ້ຳເກືອ. ມັນຊິເນົ່າເດ້. ແກະໂລດ. ຕ້ອງເອົາຂວດ. ມື້ນີ້ວັນທີເທົ່າໃດເຮີ້ຍ? ວັນທີ 17. ມື້ນີ້ວັນທີ 17 ເນາະ. ເພິ່ນເຮັດຊີ້ນແຫ້ງເນາະພີ່ນ້ອງ ໄປກິນ. ເອົາມາແຫຼະກະຕາ ເຮັດຫຍັງ? ນະຄັບ ເບິ່ງຜົມຊົງໃໝ່ກ່ອນ. ເອີ ເປັນອີໜູຫີນເລີຍເນາະ ຕັດຜົມສັ້ນ. ງາມປະ? ເອີ ງາມຢູ່. ຄັນບໍ່ຂີ້ດື້ກໍງາມຢູ່. ອັນນີ້ເປັນຄອນເທັນເດີພີ່ນ້ອງ. ບາງຄົນກໍວ່າ ສາວພອນ ເຈົ້າຄືເປັນຄົນແບບນີ້ ຄືມັກໄຫ້ແທ້ວະ. ອັນນີ້ເຮົາສະແດງຊື່ໆເດີ. ແມ່ນບໍ່? ສະແດງຊື່ໆບໍ່ ຫຼືເປັນອີ່ຫຼີ? ຮະ? ຮະ? ໄປ ໄປ. ອ່ະ ພີ່ນ້ອງ ດຽວສາວພອນກໍຂົ້ວ ເອີ ແມ່ນແຫຼະ ຢູ່ນ້ຳເຂົ້າປຸ້ນ. ອ່ະ ສາວພອນຂົ້ວອັນຈິໂປ່ມຈິຫຼໍ່ພີ່ນ້ອງ. ໄປຂຸດມາເມື່ອວານນີ້ນະ. ໂອເຄ. ໄປຂຸດມາເມື່ອວານນີ້ເດ້. ຂຸດ ເອົາ ມັນແສບ ໄປຂຸດມາ. ສາວພອນໄປຂຸດ. ດຽວຂ້ອຍຊິຊີມເບິ່ງເດີ. ຊີມມັນກໍແຊບແລ້ວ ອັນມັນບໍ່ອອກ. ກໍນັ່ງແລ້ວ. ລົມໜາວ ກັບມາລົມໜາວອີກແລ້ວພີ່ນ້ອງເອີຍ. ນຸ້ມໜືດຢູ່ ອັນແຊບຢູ່. ຄືຈະລາຂຸດອັນ ເອີ ຄືຈະລາຂຸດເອົານີ້ ກໍເຂົາຂຸດເອົາຫັ້ນແຫຼະ ຍາແມ່ເອີຍ. ຄືຈະລາຂຸດເອົາມາໃໝ່ໆ ເດ້. ໝໍຈະໃຫ້ຊີມຕົວໜຶ່ງ. ມັນສຸກກ່ອນນະ. ຜັກເສີມໝູຍັງຢູ່ບໍ່? ໝູຊິເຮັດກ້ອຍ. ພີ່ນ້ອງ ຄັນຍາມນ້ຳຖ້ວມນານີ້ ປ້າ ບ່າວແມັກໄປເກັບນີ້. ປີນີ້ພີ່ນ້ອງໄປເຂົ້າພ້ອມແລ້ວໄປ. ເອີ ມັນໃຫຍ່ແລ້ວ ໃຫ້ມັນຢູ່ນຳປ້າ ເຈົ້າກໍໄປນຳຂ້ອຍ. ໄປນຳກັນນັ້ນແຫຼະ ເອົາມັນໄປນຳ. ບ້າບໍ່ ມັນກໍຕົກນ້ຳແກ່ງ ລອຍບໍ່ໄດ້ເລີຍເນາະ. ຕັດຜົມຊົງໃໝ່ແລ້ວງາມຂຶ້ນ. ມັນສຸກແລ້ວເດ້ ອາ ໄດ້ກິນແລ້ວບໍ່ລະ? ມັນຄືນະ ເຂົາເພິ່ນນຳເປີໄປ. ແຊບຢູ່ ໄຂ່ເຕັມທ້ອງບໍ່ຈັກ. ປ້າ ພີ່ນ້ອງ ໄຂ່ເຕັມທ້ອງ ເບິ່ງນະ. ຈິ້ມນ້ຳຈິ້ມເບິ່ງດູ ໃຫ້ປ້າກັນກໍຈະລໍ ເກີງໄມ້. ເມືອເອົາເລີຍ ຢູ່ເຮືອນຫຼັງນັ້ນກໍຍັງຈະລໍ ໜໍ່ໄມ້ບໍ່? ຈະລໍໜໍ່ໄມ້ເນາະ. ມື້ນີ້ເມືອເອົາ ເມືອເອົາເນາະ ມາແກງ. ເອົາຈັກໜໍ່ໜຶ່ງກໍປານໄດ້ແກງເນາະ. ຖ້າປ້າເມືອເອົາ ເອົາໜໍ່ໜຶ່ງກໍບາ ປ້າກໍໃຫ້ອີ່ມາເອົາຖຽງ. ເຈົ້າບໍ່ໄດ້ສາກເຮົາລົດເຮີ້ຍ. ໄປສາກແຕ່ໄປຜົວລົດ. ເນົ່າອີ່ຫຼີໜ່ວຍນີ້. ສາກແຕ່ໄປໝູ່ຊິນັ່ງແທນ. ໃຫ້ສາກເລີຍກັນ ກິນແທນຂ້ອຍເດີ. ໝູ່ກິນບໍ່ໄດ້ ໝູ່ບໍ່ເປັນກິນ. ກິນລອງເບິ່ງ ກິນເຂົ້າປຸ້ນແທນຊະ. ໄປ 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 ໄປ. ໃຊ້ໆ ພໍດີແລ້ວກໍພາປ້າເມືອເອົາ. ຊັກລົດໃຫ້ເມຍກ່ອນພີ່ນ້ອງເອີຍ. ໄປສຽບຢູ່ພຸ້ນກ່ອນເດີເຮີ້ຍ. ແມ່ໄຂ່. ແຊບອີກບໍ່? ເອີ ແຊບ. ມຶງຊິໃຫ້ເພິ່ນກິນກັບແມ່ໄຂ່. ແມ່ໄຂ່ກິນ. ເອີ ຂ້ອຍຍັງແກະບໍ່ໄດ້ເຮີ້ຍ. ເອີ ແກະຍາກອີ່ຫຼີຫວາ. ເຈັບທ້ອງແລ້ວພີ່ນ້ອງເອີຍ ເຮັດແຈ່ວສົ້ມໂພດເນາະ. ເອົາໜໍ່ໄມ້ແລ້ວກະເອົາຈະລໍອີກມາອີກ ຈະມາຊິອອກນ້ຳມັນ. ເອົາມາເບິດເລີຍ. ແຖວນາບ່າວແມັກມີຂວາຍເລີຍເດີພີ່ນ້ອງ ແຕ່ວ່າໂຕມັນຍັງນ້ອຍເນາະ. ປີນີ້ກໍໜຶ້ງໃສ່ຫົວ ໜຶ້ງໃສ່ໜ້າໄວ້ໄວ້ເນາະ. ເອີ ໜຶ້ງໃສ່ຕູ້ແຊ່ໄວ້ເນາະ. ໜ້ອຍໜຶ່ງໄດ້ ອັນນີ້ໄດ້ໝູໃສ່ດິບອະ. ເອີ ໃສ່ ລ້າງນ້ຳເກືອແລ້ວກໍໃສ່ໄວ້ເນາະ. ໃສ່ນ້ຳເກືອ. ເຈົ້າ ໂຕເຈົ້າເອົາໄປໃຫ້ປ້າຂວດມື້ນັ້ນນະ ດຳແລ້ວ ດຳນະ ເຈົ້າບໍ່ໄດ້ໃສ່ນ້ຳເກືອນະ. ເຈົ້າບໍ່ຊ່ວຍດອກ ແຊ່ນ້ຳເກືອ ຢ່າງກໍບໍ່ດຳ. ເອີ ແຖມຍັງໄຟທ່ຽວມັນດັບ ໄຟດັບ ເວລາໄຟດັບມັນກະນ້ຳແຂງລະລາຍ. ມີນ້ຳເກືອ. ເອີ ອັນນີ້ມັນມີນ້ຳເກືອ ກໍເວລາໄຟດັບເກືອມັນເຂົ້າມາເລີຍ ໄດ້ໄປຫົວເຂົ້າມາ ບໍ່ດັບ ບໍ່ດັບ. ແຊບຢູ່. ແກະຍາກ ບອກ ຕົວໃດແກະຍາກກໍບໍ່ໄດ້ກິນນະພີ່ນ້ອງເອີຍ. ໂອ້ຍ ຢູ່ທາງພຸ້ນ. ກໍໄດ້ຍິນແມ່ອີ່ຫຼີລົດຈັກເລີຍ. ເອີ ດຽວໝູໄປຊວນປ້າໄວ້ກໍເດີ. ໝູມາໝູຊິເຄຍປ້າ ກໍປ້າມາໝູລູກລາເລີຍ. ມາພີ່ນ້ອງ ຄລິບນີ້ກະພໍແລ້ວ ບ່າວແມັກເຈັບທ້ອງແລ້ວເນາະ. ຂໍຈົບຄລິບແຕ່ພຽງເທົ່ານີ້ເດີພີ່ນ້ອງ. ບາຍບາຍ. ລວກ 10 ປາຍໂຕພີ່ນ້ອງ 20 ປາຍໂຕ ບໍ່ເບິດ ຍັງເຫຼືອສອງ ສີ່ ຫົກ ແປດ ສອງ ສີ່ ຫົກ ແປດເນາະພີ່ນ້ອງ. ນີ້ກໍຍັງບັກຫຼາຍນີ້. ໄປພີ່ນ້ອງ ຈົບຄລິບເດີ ບາຍບາຍ ຝາກກົດ ບາຍບາຍ. ລົມພັດພີ່ນ້ອງເອີຍ ລົມແຮງຂະໜາດພຸ້ນ ລົມແຮງເບິ່ງນະ.